ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ສຳລັບວິດີໂອນີ້ ຂ້າພະເຈົ້າຈະເລົ່າກ່ຽວກັບພາກພະລັງງານຢູ່ໃນປະເທດລາວຂອງພວກເຮົາ ໃຫ້ບັນດາທ່ານຜູ້ຊົມໄດ້ຮັບຊົມຮັບຟັງນຳກັນ, ໂດຍສະເພາະກ່ຽວກັບພະລັງງານໄຟຟ້າ ແລະກໍພະລັງງານນ້ຳມັນ. ດັ່ງທີ່ຮູ້ດີນຳກັນແລ້ວວ່າ ຖ້າຫາກວ່າປະເທດໃດມີທ່າແຮງບົ່ມຊ້ອນພາກພະລັງງານນີ້ ກໍຈະເຮັດໃຫ້ປະເທດນັ້ນໄດ້ປຽບຄູ່ແຂ່ງ ຫຼືວ່າໄດ້ປຽບປະເທດເພື່ອນບ້ານ. ເປັນຫຍັງຂ້າພະເຈົ້າຈຶ່ງວ່າແນວນັ້ນ? ເພາະພາກພະລັງງານນັ້ນເປັນຫົວໃຈສຳຄັນ ຫຼືວ່າເປັນກົນຈັກສຳຄັນໃນການຂັບເຄື່ອນລະບົບເສດຖະກິດ ຫຼືວ່າໃນການພັດທະນາເສດຖະກິດສັງຄົມຂອງປະເທດນັ້ນໆ. ຄວາມໄດ້ປຽບທາງດ້ານພະລັງງານນັ້ນ ຈະເຮັດໃຫ້ພວກເຮົາ ຫຼືວ່າຈະເຮັດໃຫ້ປະເທດຕ່າງໆນັ້ນໄດ້ປຽບໃນດ້ານອື່ນໆຕໍ່ປະເທດຄູ່ແຂ່ງນຳອີກດ້ວຍ. ຖ້າຫາກວ່າລາຄາພະລັງງານຖືກ ຫຼືວ່າລາຄາພະລັງງານໄດ້ປຽບຄູ່ແຂ່ງນັ້ນ ກໍຈະເຮັດໃຫ້ລາຄາສິນຄ້າປະເພດຕ່າງໆ ກໍຈະໄດ້ປຽບປະເທດຄູ່ແຂ່ງເຊັ່ນດຽວກັນ. ເພາະສະນັ້ນ ມັນຈະເຮັດໃຫ້ການແຂ່ງຂັນທາງດ້ານເສດຖະກິດ ຫຼືວ່າການແຂ່ງຂັນດ້ານອື່ນໆຂອງປະເທດເຮົາ ຫຼືວ່າປະເທດອື່ນໆທີ່ມີທ່າແຮງບົ່ມຊ້ອນທາງດ້ານພະລັງງານນັ້ນ ໄດ້ປຽບຄູ່ແຂ່ງທາງດ້ານເສດຖະກິດ ຫຼືວ່າທາງດ້ານພັດທະນາເສດຖະກິດສັງຄົມນັ້ນເອງ ທ່ານຜູ້ຊົມ. ສຳລັບມື້ນີ້ ຂ້າພະເຈົ້າກໍຈະເວົ້າຢູ່ສອງເລື່ອງ, ໂດຍສະເພາະແມ່ນພາກພະລັງງານໄຟຟ້າ ແລະກໍພະລັງງານນ້ຳມັນນັ້ນເອງ. ສຳລັບພະລັງງານໄຟຟ້ານັ້ນ ປະເທດລາວຂອງພວກເຮົາຖືວ່າໄດ້ປຽບຄູ່ແຂ່ງ ຫຼືວ່າໄດ້ປຽບກວ່າປະເທດເພື່ອນບ້ານອື່ນໆທີ່ອ້ອມຮອບປະເທດລາວຂອງພວກເຮົາ. ເພາະວ່າປະເທດລາວຂອງພວກເຮົານັ້ນມີທ່າແຮງບົ່ມຊ້ອນທາງດ້ານນີ້ຫຼາຍ, ບໍ່ວ່າຈະເປັນທ່າແຮງບົ່ມຊ້ອນທາງດ້ານພະລັງງານໄຟຟ້ານ້ຳຕົກ, ທ່າແຮງບົ່ມຊ້ອນທາງດ້ານພະລັງງານລົມ, ທ່າແຮງບົ່ມຊ້ອນທາງດ້ານພະລັງງານແສງອາທິດ, ທ່າແຮງບົ່ມຊ້ອນທາງດ້ານພະລັງງານໄຟຟ້າຖ່ານຫີນ ເປັນຕົ້ນ. ດ້ວຍທ່າແຮງບົ່ມຊ້ອນທາງດ້ານພະລັງງານໄຟຟ້າທີ່ຂ້າພະເຈົ້າກ່າວມາໃນຂ້າງຕົ້ນນີ້ ຈຶ່ງເຮັດໃຫ້ປະເທດລາວຂອງພວກເຮົາ ບໍ່ວ່າຈະເປັນລັດຖະບານໃນຍຸກໃດສະໄໝໃດ, ໂດຍສະເພາະນັບຕັ້ງແຕ່ສະໄໝທ່ານ ບຸນຍັງ ວໍລະຈິດ ເປັນນາຍົກລັດຖະມົນຕີນັ້ນ ກໍໄດ້ກຳນົດວິໄສທັດໃຫ້ປະເທດລາວຂອງພວກເຮົາກາຍເປັນ Battery of Asia ໄປແລ້ວ. ໝາຍຄວາມວ່າປະເທດລາວຂອງພວກເຮົານັ້ນຈະກາຍເປັນແຫຼ່ງສະໜອງພະລັງງານໄຟຟ້າໃຫ້ກັບປະເທດໃນເອເຊຍ, ເວົ້າລວມເວົ້າສະເພາະໃຫ້ກັບບັນດາປະເທດໃນອາຊີຕາເວັນອອກສຽງໃຕ້ຂອງພວກເຮົາ, ບໍ່ວ່າຈະເປັນປະເທດໄທ, ປະເທດມາເລເຊຍ, ປະເທດສິງກະໂປ ເປັນຕົ້ນ, ລວມທັງປະເທດກຳປູເຈຍ, ປະເທດພະມ້າ ແລະກໍປະເທດຫວຽດນາມນຳອີກດ້ວຍ. ໝາຍຄວາມວ່າລັດຖະບານລາວໄດ້ເຫັນທ່າແຮງບົ່ມຊ້ອນກ່ຽວກັບພາກພະລັງງານນັ້ນ ຈຶ່ງໄດ້ກຳນົດວິໄສທັດດັ່ງກ່າວນີ້ຂຶ້ນມາ. ໃນອະດີດ, ພາກພະລັງງານຂອງປະເທດລາວພວກເຮົາ, ໂດຍສະເພາະແມ່ນການຂາຍພະລັງງານອອກໄປຍັງຕ່າງປະເທດນັ້ນ ແມ່ນຖືກຈຳກັດ ແລະກໍຖືກເອົາລັດເອົາປຽບທາງດ້ານລາຄາ. ເພາະໃນເມື່ອກ່ອນນັ້ນ ພວກເຮົາສົ່ງພະລັງງານໄຟຟ້າໄປຂາຍໃຫ້ພຽງປະເທດດຽວ, ໝາຍຄວາມວ່າພຽງຕະຫຼາດແຫ່ງດຽວເທົ່ານັ້ນ, ນັ້ນກໍຄືປະເທດໄທນັ້ນເອງ. ໃນໄລຍະຜ່ານມານັ້ນ ພວກເຮົາຖືກເອົາລັດເອົາປຽບ ແລະຖືກກົດລາຄາຈາກຕະຫຼາດໃນປະເທດໄທນັ້ນສູງສົມຄວນ, ທ່ານຜູ້ຊົມ. ຈຶ່ງເຮັດໃຫ້ພະລັງງານທີ່ຜະລິດອອກມາໃນປະເທດລາວຂອງພວກເຮົາ ແລະສົ່ງໄປຂາຍຍັງປະເທດໄທນັ້ນ ບໍ່ໄດ້ຮັບຄວາມຄຸ້ມຄ່າ ຫຼືວ່າບໍ່ໄດ້ຮັບຜົນປະໂຫຍດເທົ່າທີ່ຄວນ. ເພາະສະນັ້ນຈຶ່ງເຮັດໃຫ້ຫຼາຍໆຢ່າງນັ້ນບໍ່ເປັນໄປຕາມຈຸດປະສົງ ຫຼືວ່າຕາມເປົ້າໝາຍທີ່ລັດຖະບານລາວໄດ້ວາງເອົາໄວ້. ແຕ່ວ່າໃນໄລຍະຜ່ານມານັ້ນ ລັດຖະບານລາວເອງກໍບໍ່ໄດ້ນິ່ງນອນໃຈກ່ຽວກັບການຈັດຈຳໜ່າຍ ຫຼືວ່າຂາຍພະລັງງານໄປຍັງຕ່າງປະເທດ, ໂດຍສະເພາະແມ່ນຂາຍໄປຍັງປະເທດທີສາມ. ລັດຖະບານລາວໄດ້ເຈລະຈາກັບລັດຖະບານໄທ ຂໍຂາຍພະລັງງານໄຟຟ້າທີ່ຜະລິດໃນປະເທດລາວໄປຍັງປະເທດທີສາມ, ໂດຍສະເພາະໄປຍັງປະເທດມາເລເຊຍ ແລະ ສິງກະໂປ, ແຕ່ບໍ່ໄດ້ຮັບຄວາມເຫັນດີ ຫຼືວ່າບໍ່ໄດ້ຮັບຄວາມຍິນຍອມຈາກລັດຖະບານໄທ, ໂດຍສະເພາະໃນສະໄໝທີ່ທ່ານເສດຖາເປັນນາຍົກລັດຖະມົນຕີ, ເພາະເຂົາອ້າງວ່າລາວຕ້ອງຂາຍພະລັງງານໄຟຟ້າໃຫ້ກັບປະເທດໄທພຽງປະເທດດຽວເທົ່ານັ້ນ. ດ້ວຍເຫດນັ້ນຈຶ່ງເຮັດໃຫ້ການຂາຍພະລັງງານໄຟຟ້າໄປຍັງຕ່າງປະເທດ ຫຼືວ່າໄປປະເທດທີສາມຂອງປະເທດລາວນັ້ນ ຈຶ່ງບໍ່ປະສົບຜົນສຳເລັດ ແລະ ຖືກເອົາລັດເອົາປຽບທາງດ້ານລາຄາຢ່າງໜັກໜ່ວງຈາກປະເທດໄທນັ້ນເອງ, ທ່ານຜູ້ຊົມ. ແຕ່ສະຖານະການດັ່ງກ່າວນັ້ນກຳລັງຈະປ່ຽນແປງໄປແລ້ວ, ທ່ານຜູ້ຊົມ. ເມື່ອມີຕະຫຼາດບໍລິໂພກພະລັງງານຈາກຫຼາຍປະເທດໃນປະເທດເພື່ອນບ້ານ, ບໍ່ວ່າຈະເປັນຈາກປະເທດຈີນ, ຈາກປະເທດຫວຽດນາມ, ປະເທດກຳປູເຈຍ ແລະກໍປະເທດພະມ້ານັ້ນ ກຳລັງມີຄວາມຕ້ອງການບໍລິໂພກພະລັງງານໄຟຟ້ານັ້ນສູງຂຶ້ນ. ພວກເຂົາເຫຼົ່ານັ້ນຕ່າງກໍຕ້ອງການເຈລະຈາຊື້ຂາຍພະລັງງານໄຟຟ້າຈາກປະເທດລາວຫຼາຍຂຶ້ນ. ເພາະສະນັ້ນຈຶ່ງເຮັດໃຫ້ຕະຫຼາດຊື້ຂາຍພະລັງງານໄຟຟ້າ ຫຼືວ່າລູກຄ້າຕ່າງປະເທດທີ່ຕ້ອງການພະລັງງານໄຟຟ້າຈາກປະເທດລາວນັ້ນສູງຂຶ້ນເຊັ່ນດຽວກັນ, ທ່ານຜູ້ຊົມ. ເຮັດໃຫ້ປະເທດລາວຂອງພວກເຮົານັ້ນມີທາງເລືອກຫຼາຍຂຶ້ນໃນການຂາຍພະລັງງານໄຟຟ້າໃຫ້ກັບຕ່າງປະເທດນັ້ນເອງ, ທ່ານຜູ້ຊົມ. ນັບຈາກນີ້ເປັນຕົ້ນໄປ ປະເທດໄທ ຫຼືວ່າລັດຖະບານໄທ ຈະບໍ່ສາມາດກົດດັນ ຫຼືວ່າກົດຂີ່ທາງດ້ານລາຄາພະລັງງານໄຟຟ້າຕໍ່ປະເທດລາວໄດ້ອີກແລ້ວທ່ານຜູ້ຊົມ. ເພາະບໍ່ວ່າຈະເປັນຈີນ, ຫວຽດນາມ ຕ່າງກໍມີຄວາມຕ້ອງການພະລັງງານໄຟຟ້າທີ່ຜະລິດໃນປະເທດລາວຂອງພວກເຮົານັ້ນໃນປະລິມານສູງ ແລະ ປັດຈຸບັນນີ້ທາງຈີນ ແລະ ກໍຫວຽດນາມເອງນັ້ນ ກໍໄດ້ມີການເຊື່ອມຕໍ່ສາຍສົ່ງພະລັງງານໄຟຟ້າລະດັບສູງນັ້ນກັບປະເທດລາວເປັນທີ່ຮຽບຮ້ອຍແລ້ວ. ໝາຍຄວາມວ່າການຂະຫຍາຍໂຕທາງດ້ານເສດຖະກິດສັງຄົມຂອງສອງປະເທດ ບໍ່ວ່າຈະເປັນຈີນ ແລະ ຫວຽດນາມແບບກ້າວກະໂດດນີ້ ມັນຮຽກຮ້ອງໃຫ້ສອງປະເທດນີ້ຕ້ອງການບໍລິໂພກພະລັງງານໄຟຟ້າຢ່າງສູງ, ເພາະສະນັ້ນ ພວກເຂົາຈຳເປັນຕ້ອງເຈລະຈາ ແລະ ຂໍນຳເຂົ້າພະລັງງານໄຟຟ້າຈາກປະເທດລາວຫຼາຍຂຶ້ນກວ່າເທົ່າຕົວ. ສະນັ້ນ ການຊື້ຂາຍພະລັງງານໄຟຟ້າຈາກປະເທດລາວນັບແຕ່ນີ້ເປັນຕົ້ນໄປ ຈະບໍ່ຈຳເປັນຕ້ອງຖືກຜູກຂາດຈາກປະເທດໄທພຽງແຫ່ງດຽວອີກຕໍ່ໄປແລ້ວທ່ານຜູ້ຊົມ. ອັນນັ້ນຄືສິ່ງທີ່ມັນເກີດຂຶ້ນທາງດ້ານພະລັງງານໄຟຟ້າ. ພ້ອມກັນນັ້ນ ພວກເຮົາກໍຈະສາມາດຕໍ່ລອງ ຫຼືວ່າກຳນົດລາຄາພະລັງງານໄຟຟ້າດ້ວຍໂຕເອງຫຼາຍຂຶ້ນນັ້ນເອງທ່ານຜູ້ຊົມ. ແລະ ສືບເນື່ອງມາຈາກຄວາມຕ້ອງການບໍລິໂພກພະລັງງານໄຟຟ້າຢ່າງສູງຂອງປະເທດເພື່ອນບ້ານ ບໍ່ວ່າຈະເປັນຈີນ ແລະ ຫວຽດນາມນັ້ນ ພວກເຮົາຈຶ່ງປາກົດເຫັນໂຄງການກໍ່ສ້າງພະລັງງານໄຟຟ້ານ້ຳຕົກ, ໂຄງການກໍ່ສ້າງພະລັງງານໄຟຟ້າແສງຕາເວັນ ແລະ ໂຄງການກໍ່ສ້າງພະລັງງານໄຟຟ້າຈາກຖ່ານຫີນ ປາກົດໂຕຂຶ້ນຫຼາຍໃນຂອບເຂດທົ່ວປະເທດລາວຂອງພວກເຮົາເວລານີ້ທ່ານຜູ້ຊົມ. ໝາຍຄວາມວ່າປະເທດລາວຂອງພວກເຮົານັ້ນມີທ່າແຮງບົ່ມຊ້ອນໃນການພັດທະນາເສດຖະກິດສັງຄົມຂອງປະເທດ ໂດຍໝູນໃຊ້ພາກພະລັງງານນີ້ມາເປັນໂຕຂັບເຄື່ອນ ແລະ ກໍເປັນໂຕພັດທະນານັ້ນເອງທ່ານຜູ້ຊົມ. ນັບແຕ່ນີ້ເປັນຕົ້ນໄປ ພວກເຮົາກໍບໍ່ຈຳເປັນຕ້ອງງໍ້ຕະຫຼາດພະລັງງານໄຟຟ້າຈາກປະເທດໄທພຽງແຫ່ງດຽວອີກຕໍ່ໄປແລ້ວທ່ານຜູ້ຊົມ. ບາດນີ້ຂ້າພະເຈົ້າຈະເລົ່າກ່ຽວກັບພະລັງງານນ້ຳມັນ. ດັ່ງທີ່ຮູ້ດີນຳກັນແລ້ວວ່າ ປະເທດລາວຂອງພວກເຮົານັ້ນບໍ່ມີບໍ່ນ້ຳມັນດິບ ແລະ ກໍບໍ່ມີໂຮງກັ່ນນ້ຳມັນ. ເພາະສະນັ້ນ ພະລັງງານນ້ຳມັນທີ່ພວກເຮົາໃຊ້ໃນປັດຈຸບັນນີ້ ແມ່ນນຳເຂົ້າຈາກປະເທດເພື່ອນບ້ານແບບ 100% ໂດຍສະເພາະແມ່ນນຳເຂົ້າຈາກປະເທດໄທນີ້ກວມຢູ່ 90% ດ້ວຍກັນທ່ານຜູ້ຊົມ. ແລະ ອາດເວົ້າໄດ້ວ່າຕະຫຼາດພະລັງງານນ້ຳມັນທີ່ນຳເຂົ້າມາຂາຍໃນປະເທດລາວນັ້ນ ແມ່ນຖືກຜູກຂາດຈາກປະເທດໄທແບບ 100% ກໍວ່າໄດ້ທ່ານຜູ້ຊົມ. ເພາະສະນັ້ນ ຖ້າຫາກວ່າເກີດກໍລະນີຂໍ້ພິພາດ ບໍ່ວ່າຈະເປັນຂໍ້ພິພາດທາງດ້ານການເມືອງໃນຂອບເຂດທົ່ວໂລກ, ຖ້າຫາກວ່າເກີດມີສົງຄາມ ບໍ່ວ່າຈະເປັນຢູ່ຣັດເຊຍ, ເກີດມີສົງຄາມ ບໍ່ວ່າຈະເປັນຢູ່ຕາເວັນອອກກາງລະຫວ່າງສະຫະລັດອາເມລິກາກັບອີຣານ ຫຼື ເກີດມີສົງຄາມລະຫວ່າງໄທກັບກຳປູເຈຍ ແລະ ພິເສດຖ້າຫາກວ່າເກີດມີຂໍ້ຂັດແຍ່ງກັນທາງດ້ານການເມືອງລະຫວ່າງໄທກັບລາວນັ້ນ ກໍຈະເຮັດໃຫ້ຕະຫຼາດພະລັງງານນ້ຳມັນຢູ່ໃນປະເທດລາວຂອງພວກເຮົານັ້ນຕົກຢູ່ໃນຄວາມສ່ຽງ, ໂດຍສະເພາະແມ່ນການນຳເຂົ້ານ້ຳມັນຈາກປະເທດໄທ. ຖ້າຫາກວ່າພວກເຮົາມີຂໍ້ພິພາດທາງດ້ານການເມືອງ, ເກີດມີສົງຄາມກັນລະຫວ່າງໄທກັບລາວນັ້ນ, ໄທກໍອາດຈະຕັດຂາດການສົ່ງນ້ຳມັນມາໃຫ້ປະເທດລາວກໍເປັນໄປໄດ້. ອັນນັ້ນມັນກໍຈະສົ່ງຜົນກະທົບຕໍ່ການພັດທະນາເສດຖະກິດສັງຄົມ, ຕໍ່ລະບົບເສດຖະກິດຂອງລາວໂດຍລວມກໍເປັນໄປໄດ້. ແລະ ພວກເຮົາກໍເຫັນແລ້ວວ່າໃນໄລຍະເວລາໃດໜຶ່ງນັ້ນ, ໃນກໍລະນີທີ່ມັນເກີດສົງຄາມລະຫວ່າງອາເມລິກາກັບອີຣານນັ້ນ, ໄທເອງກໍພົບກັບວິກິດການທາງດ້ານພະລັງງານເຊັ່ນດຽວກັນ ແລະ ມັນກໍສົ່ງຜົນກະທົບຕໍ່ປະເທດລາວເຊັ່ນດຽວກັນ. ເພາະໄທເອງກໍໄດ້ຫຼຸດຜ່ອນການນຳສົ່ງພະລັງງານເຂົ້າມາຂາຍຍັງປະເທດລາວຂອງພວກເຮົາເຊັ່ນດຽວກັນ. ອັນນີ້ມັນກໍເປັນຄວາມສ່ຽງສູງທີ່ພວກເຮົາເອື່ອຍອີງການນຳເຂົ້າພະລັງງານຈາກພຽງແຫຼ່ງດຽວເທົ່ານັ້ນ. ເພາະສະນັ້ນ ເມື່ອເຫັນຄວາມສ່ຽງທີ່ອາດຈະເກີດຂຶ້ນກັບປະເທດລາວຂອງພວກເຮົາໄດ້ໃນອະນາຄົດນັ້ນ, ລັດຖະບານລາວຈຶ່ງໄດ້ມີການຄົ້ນຄວ້າ, ໄດ້ມີການພິຈາລະນາຊອກຫາແຫຼ່ງນຳເຂົ້າພະລັງງານເພີ່ມເຕີມ, ໂດຍສະເພາະແມ່ນຈາກປະເທດທີສາມ, ບໍ່ວ່າຈະເປັນຈາກປະເທດໃນພູມິພາກຕາເວັນອອກກາງ, ຈາກປະເທດຣັດເຊຍ, ຈາກປະເທດຈີນ, ຈາກປະເທດຫວຽດນາມເປັນຕົ້ນ. ທັງນີ້ກໍເພື່ອບໍ່ໃຫ້ໄທນັ້ນຜູກຂາດຕະຫຼາດພະລັງງານພາຍໃນປະເທດລາວຂອງພວກເຮົາພຽງປະເທດດຽວເທົ່ານັ້ນ, ເພາະຖ້າຫາກເກີດເຫດການຫຍັງຂຶ້ນມາ, ພວກເຮົາກໍອາດຈະບໍ່ສາມາດແກ້ໄຂໄດ້. ຖ້າວ່າໃຫ້ປະເທດໄທຜູກຂາດຕະຫຼາດພະລັງງານພາຍໃນປະເທດລາວຂອງພວກເຮົາພຽງປະເທດດຽວເທົ່ານັ້ນ. ເພາະສະນັ້ນ ໃນໄລຍະຫຼັງໆມານີ້ ຈຶ່ງເຫັນລັດຖະບານລາວໄດ້ມີການເຄື່ອນໄຫວກ່ຽວກັບພະລັງງານນ້ຳມັນນີ້ຫຼາຍຂຶ້ນກັບປະເທດຣັດເຊຍ, ປະເທດຫວຽດນາມ ແລະ ກໍປະເທດຈີນເປັນຕົ້ນ. ແລະ ແນ່ນອນ ຜູ້ນຳເຂົ້າພະລັງງານຈາກປະເທດໄທມາຈຳໜ່າຍໃນປະເທດລາວຂອງພວກເຮົານັ້ນ ກໍຈະບໍ່ສາມາດກົດດັນປະເທດລາວໄດ້ແບບແຕ່ກ່ອນອີກຕໍ່ໄປແລ້ວ. ຖ້າວ່າພວກເຂົາມີການຫຼິ້ນຕົວ ແລະ ກໍມີການກົດດັນກ່ຽວກັບລາຄາພະລັງງານ ຫຼື ປ່ອຍໃຫ້ພະລັງງານພາຍໃນປະເທດລາວຂອງພວກເຮົາຂາດແຄນດັ່ງທີ່ຜ່ານມານັ້ນ, ເມື່ອຮອດເວລານັ້ນ ສ່ວນແບ່ງການຕະຫຼາດພະລັງງານໃນປະເທດລາວຂອງພວກເຂົານັ້ນ ກໍຈະຫຼຸດໜ້ອຍຖອຍລົງ ແລະ ຖືກແທນທີ່ດ້ວຍປະເທດທີສາມ, ບໍ່ວ່າຈະເປັນຈາກປະເທດຫວຽດນາມ, ປະເທດຈີນ ແລະ ປະເທດຣັດເຊຍຢ່າງແນ່ນອນທ່ານຜູ້ຊົມ. ສະບາຍດີ.